ມື້ທີ 20 ຮອບທີໜຶ່ງໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BX Trade ຢູ່ໃນໜ້າກຣາຟຂອງ Dogecoin ເຊິ່ງໃນຮອບທີໜຶ່ງຂອງມື້ທີ 20 ນີ້ ຂ້ອຍຈະໃຊ້ກຣາຟຂອງ Dogecoin ໃນການປັ້ນ ເຊິ່ງຂ້ອຍຈະເລີ່ມອອກໃນອໍເດີນີ້ເລີຍ. ອໍເດີແລກໄປທີ່ 10 ຫຼຽນຄືເກົ່າ. ອໍເດີນີ້ຂ້ອຍຈະຂາຍລົງມາບາດໜຶ່ງ. ອໍເດີແລກຈັດໄປທີ່ອໍເດີເຊລ. ມາເບິ່ງກັນວ່າອໍເດີແລກຈະວິນໃຫ້ຂ້ອຍໄດ້ຫຼືບໍ່. ຕອນນີ້ຕະຫຼາດກຳລັງລົງມາ. ມາເບິ່ງນຳກັນວ່າອໍເດີນີ້ຈະສາມາດປິດໄດ້ບໍ່. ໂອ້ ຂຶ້ນໄປແລ້ວ. ລົງມາ ລົງມາ ລົງມາລູກ ລົງມາ. ນິ່ງໆໄວ້ເດີ ນິ່ງໆໄວ້ເດີ. ສີ່ ສາມ ສອງ ໜຶ່ງ ສວຍງາມ. ອໍເດີແລກແຫກໝານໄປແລ້ວ. ເມື່ອວິນຂ້ອຍຈະເດີນ 10 ຫຼຽນຄືເກົ່າ. ມາເບິ່ງນຳກັນໃນອໍເດີທີສອງ. ຕອນນີ້ແນວໂນ້ມກຳລັງເປັນແນວໂນ້ມຂອງເທຣນຂາລົງຢູ່. ຕອນນີ້ກຳລັງສ້າງໂລ ສ້າງໄຮທີ່ຕ່ຳລົງເລື້ອຍໆ. ອໍເດີທີສອງ ຂ້ອຍຈະຈັດໄປທີ່ອໍເດີເຊລ ອໍເດີຂາຍອີກຮອບໜຶ່ງ. ມາເບິ່ງນຳກັນວ່າອໍເດີທີສອງນີ້ຈະສາມາດລົງໄປຕໍ່ໄດ້ຫຼືບໍ່, ຈະສາມາດປິດອໍເດີເຊລໃຫ້ຂ້ອຍໄດ້ຫຼືບໍ່. ລົງມາປິດລາຄາຄາດຫວັງດ້ານລຸ່ມໄດ້ບໍ່? ລົງມາປິດໄຊດ້ານລຸ່ມໄດ້ບໍ່? ໂອ້ຍ ຂຶ້ນໄປຊ້ຳ. ລົງມາລູກ ລົງມາ. ໂອເຄ ແຮງຂາຍດັນລົງມາ ດັນລົງມາອີກ. ໂອເຄ ດັນລົງມາອີກລູກ. ສວຍ. ສີ່ ສາມ ເບຣກໄວ້ ເບຣກໄວ້ ໜຶ່ງ ສວຍງາມ. ຖືວ່າເຮົາຈັດໄປສອງອໍເດີ ວິນສອງອໍເດີ. ຖ້າວ່າອໍເດີທີສາມຂ້ອຍວິນ ກໍຖືວ່າຂ້ອຍຈະສາມາດບັນລຸເປົ້າໃນຮອບທີໜຶ່ງເລີຍ. ດຽວມາເບິ່ງນຳກັນ ອໍເດີທີສາມ. ແຮງຂາຍຍັງແຂງແຮງຢູ່ ບວກກັບແນວໂນ້ມກຳລັງລົງ. ໄມ້ນີ້ຂ້ອຍຈະຈັດໄປທີ່ອໍເດີເຊລອີກຮອບໜຶ່ງ. ເອົາ ພໍດີກົດ ພໍດີດີດຂຶ້ນ. ໂອ້ ໄມ້ນີ້ຄ່ອນຂ້າງສ່ຽງໜ້ອຍໜຶ່ງ ເພາະວ່າເມື່ອກີ້ກ່ອນທີ່ຈະກົດເປັນແທ່ງແດງຢູ່ ພໍດີກົດປຸບດີດເປັນຂຽວເລີຍ. ມາເບິ່ງນຳກັນວ່າແຮງຂາຍຈະສາມາດດັນລົງມາໄດ້ຫຼືບໍ່? ແຮງຂາຍເຮົາຈະແຂງແຮງພໍຫຼືບໍ່? ລົງມາແລ້ວຕອນນີ້ ລົງມາແບບງາມໆເລີຍ. ດີດລົງມາລູກ ດີດລົງມາ. ນິ່ງໆໄວ້ ນິ່ງໆໄວ້ ນິ່ງໆໄວ້. ສີ່ ສາມ ສອງ ໜຶ່ງ ໂອເຄ ສວຍງາມ. ຖືວ່າໃນຮອບທີໜຶ່ງຂອງມື້ທີ 19 ຂ້ອຍຈັດໄປທີ່ສາມອໍເດີ ວິນສາມອໍເດີເລີຍ ເກີນເປົ້າມາ 3.5. ເປົ້າໝາຍກໍຄື 5% ຂອງຕົ້ນທຶນເດີມ ກໍຄື 500 ກໍຄື 25 ຫຼຽນທີ່ຂ້ອຍຈະເກັບ. ຕອນນີ້ກຳໄລ 28 ກໍຖືວ່າຮອບທີໜຶ່ງໃນມື້ທີ 20 ກໍຖືວ່າຮອດເປົ້າພາຍໃນສາມອໍເດີເລີຍ. ດຽວໄປປ້ອນກຳໄລໃສ່ຕາຕະລາງເລີຍ. ມື້ທີ 20 ຮອບທີໜຶ່ງ ກຳໄລ 28.5 ຖືວ່າໃນຮອບທີໜຶ່ງເກັບມາໄດ້ຕາມເປົ້າ. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້, ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້, ເພາະວ່າຄວາມສ່ຽງມັນສູງ. ແນ່ນອນ, ຄວາມສ່ຽງທີ່ສູງຈະມາກັບຜົນຕອບແທນທີ່ສູງ. ຄົນທີ່ຈະສາມາດສ້າງກຳໄລຈາກຕະຫຼາດນີ້ໄດ້, ຕ້ອງເປັນຄົນໜຶ່ງທີ່ມີຄວາມຮູ້, ມີລະບຽບວິໄນ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້, ຢາກເຂົ້າມາສຶກສາຮຽນຮູ້, ສາມາດເຂົ້າມາປຶກສາແລກປ່ຽນຄວາມຮູ້ກັນໄດ້. ຂ້ອຍພ້ອມໃຫ້ຄຳແນະນຳ